ສະບາຍດີທຸກຄົນ, ມື້ນີ້ກະມາພົບມາພໍ້ກັນຄືເກົ່າກັບຊ່ອງປາໄກສອນ. ມື້ນີ້ກະຊິມາອັບເດດອັດຕາແລກປ່ຽນເງິນໃຫ້ທຸກຄົນໄດ້ຮູ້ກັນຄືເກົ່າເນາະ. ມື້ນີ້ເຮົາຊິມາອັບເດດສະເພາະເຣດຂອງທະນາຄານເດີທຸກຄົນເດີ. ສ່ວນເຣດສາກົນ ດຽວຕອນເຢັນເຮົາກະຊິມາອັບເດດທຸກຄົນຟັງອີກເທື່ອໜຶ່ງເນາະ. ເຣດທະນາຄານມື້ວານເຮົາກໍບໍ່ໄດ້ມາອັບເດດເນາະ, ແຕ່ວ່າມື້ນີ້ເຮົາກໍຊິມາອັບເດດໃຫ້ຟັງ ວ່າຊິເປັນເງິນໂດລາ ເງິນບາດເນາະທຸກຄົນ. ເຮົາຊິມາອັບເດດໃຫ້ຟັງວ່າມື້ນີ້ເຂົາຮັບແລກກັນເທົ່າໃດ. ສຳລັບເງິນໂດລາເນາະ ມື້ນີ້ຮັບແລກກັນຢູ່ທີ່ 21,401 ກີບ ຕໍ່ 1 ໂດລານັ້ນເອງ. ລາຄາຂາຍອອກຢູ່ທີ່ 21,672 ກີບຕໍ່ 1 ໂດລາ. ອັນນີ້ກໍຄືເຣດຂອງທະນາຄານການຄ້າ ກະຊິປະມານນີ້ນະທຸກຄົນ. ສຳລັບເງິນບາດໄທເນາະ ມື້ນີ້ຮັບແລກຢູ່ 625.95 ກີບຕໍ່ 1 ບາດນັ້ນເອງ. ລາຄາຂາຍອອກມື້ນີ້ຢູ່ທີ່ 638.41 ກີບຕໍ່ 1 ບາດນັ້ນເອງ. ອັນນີ້ກໍຄືເຣດຂອງທະນາຄານການຄ້າ ກະຊິປະມານນີ້ນະທຸກຄົນ. ມາເບິ່ງເຣດທະນາຄານອີຊີດາເນາະ ມື້ນີ້ຮັບແລກສຳລັບເງິນໂດລາຢູ່ທີ່ 21,453 ກີບຕໍ່ 1 ໂດລາ. ລາຄາຂາຍອອກຢູ່ທີ່ 21,811 ກີບຕໍ່ 1 ໂດລາ. ສ່ວນເງິນບາດເນາະ ມື້ນີ້ຮັບແລກຢູ່ 631.11 ກີບຕໍ່ 1 ບາດ. ລາຄາຂາຍອອກຢູ່ທີ່ 637.45 ກີບຕໍ່ 1 ບາດນັ້ນເອງ. ຖືວ່າເຣດທະນາຄານອີຊີດາ ຖືວ່າກະຊິຫຼາຍກວ່າເຣດຂອງທະນາຄານການຄ້ານະທຸກຄົນເນາະ. ເຣດທະນາຄານການຄ້າຮັບແລກຢູ່ 626 ເນາະ, ສ່ວນເຣດທະນາຄານອີຊີດາຮັບແລກຢູ່ 631. ຖືວ່າຫ່າງກັນຫຼາຍເຕີບທຸກຄົນເນາະ. ເຮົາກໍມາອັບເດດທຸກຄົນຟັງກໍປະມານນີ້ນະທຸກຄົນເນາະ. ກໍຢ່າລືມຝາກທຸກຄົນກົດຕິດຕາມເດີ ໃຜຜູ້ໃໝ່ເນາະ. ກໍຢ່າລືມກົດໄລໃຫ້ກຳລັງໃຈທຸກຄົນເດີ ເພາະວ່າເຮົາກໍຊິມາອັບເດດທຸກຄົນຮູ້ກັນຊຸມື້ເນາະ. ມີຂໍ້ມູນຫຍັງດີໆ ເຮົາກໍຊິມາລົງໃຫ້ທຸກຄົນຮູ້ກັນນັ້ນແຫຼະທຸກຄົນເນາະ. ເຈີກັນຄລິບໜ້າທຸກຄົນເດີ. ສະບາຍດີ.